ຍິງພິການລາວ. ທີມຂອງພວກເຮົາຈະມາສະແດງລະຄອນເວທີໃນເລື່ອງການເຂົ້າເຖິງການສຶກສາ, ເຊິ່ງຈະເປັນແນວໃດນັ້ນ ຂໍເຊີນທ່ານຕິດຕາມຮັບຊົມໄດ້. ຂໍຂອບໃຈ. ໂອ້ຍ ຈະແມ່ນຮ້ອນແທ້ເດ້. ຂີ້ຝຸ່ນກໍຫຼາຍໆ ລູກເຕົ້າກໍບໍ່ກົດປັດກວາດເຮືອນຊານ. ປ້າ ມື້ນີ້ກໍວ່າຮູ້ສຶກວິນຫົວ. ຕູ້ຄຳເອີຍ ຕູ້ຄຳ ຕູ້ຄຳແພງ. ເອີ ອອກຫຍັງເຖົ້າ ຄືສຽງດັງແທ້ມື້ນີ້? ເຖົ້າ ມື້ນີ້ຂ້ອຍຮູ້ສຶກປວດຫົວ ແລະ ວິນຮາກ. ເຮີ ແມ່ນເຈົ້າມີລູກບໍ່ເຖົ້າ? ເອີ ປະຈຳເດືອນຂ້ອຍກໍບໍ່ມາໄດ້ເດືອນປາຍແລ້ວເດ້ເຖົ້າ. ຄັນເຮົາມີລູກນີ້ ມັນຊິບໍ່ເປັນຜົນຮ້າຍຕໍ່ລູກເຮົາບໍ? ອາຍຸເຮົາກໍເຖົ້າແລ້ວ. ບໍ່ເປັນຫຍັງດອກເຖົ້າເອີຍ ໄປພັກຜ່ອນ. ຮະ ແມ່ນແທ້ບໍ່? ອີ່ແມ່ກໍບອກວ່າໄດ້ຍິນວ່າມີລູກນີ້. ເອີ ຄັນແມ່ມີລູກນີ້ ເຮົາກໍຊິໄດ້ມີນ້ອງ. ເອ ເຮົາຊິຕັ້ງຊື່ນ້ອງວ່າຈັ່ງໃດເນາະ? ເອົາຊື່ແພງສີ ຊິໃສ່ຊື່ວ່າຄັນທະລີ. ເຢ ເຮົາຊິໄດ້ມີນ້ອງແລ້ວ. ໂອ້ຍ ລູກເຕົ້າກະຈັກໄປໃສ ເຮືອນຊານກະບໍ່ປັດບໍ່ກວາດ. ໂອ້ຍ ຄືວ່າຮູ້ສຶກເຈັບທ້ອງເນາະບາດນີ້. ຕູ້ຄຳເອີຍ ຕູ້ຄຳ. ເອີ ໂອ້ຍ ຈັກໄປໃສນານມາແທ້. ໂອ້ຍ ເຖົ້າເອີຍ ບອກຫຼາຍເທື່ອແລ້ວ ຢ່າມາເຮັດເຮືອນຊານ. ລູກເຕົ້າກໍໄປໃສ ຄືບໍ່ໃສ່ລູກແດ່? ໂອ້ຍ ເຖົ້າ ມື້ນີ້ຂ້ອຍຮູ້ສຶກວ່າເຈັບທ້ອງເຈັບແອວ ຈັກເປັນຫຍັງ. ແມ່ນເຈົ້າຊິອອກລູກບໍ່ເຖົ້າ? ເອີ ນີ້ກໍ 9 ເດືອນແລ້ວໄດ໋ເຖົ້າ. ໄປ ຊິພາໄປຫາໝໍ. ໂອ້ຍ ແພງ ລູກລັກບໍ່ໄຫ້ເດີ ແພງ. ໂອ້ຍ ຫ້ວຍເຖົ້າ ລູກຄືຮ້ອງແທ້? ອ້ອຍ ລູກເປັນຈັ່ງໃດດຽວນີ້ຫັ້ນ? ອ້າວ ເຖົ້າ ແນວລູກມັນໄຫ້ ຊິໃຫ້ຂ້ອຍຈັ່ງໃດ? ເກີດມາກໍບໍ່ຄືບ້ານຄືເມືອງເຂົາ ໄຫ້ກໍໄຫ້ກີສໍກີສໍຢູ່ແທ້ໆ. ອ້າວ ເຖົ້າ ເຈົ້າຄືເວົ້າຈັ່ງຊັ້ນ ລູກເຮົາໃດ໋. ເຂົາເຈົ້າຢາກລ້ຽງກໍບໍ່ ເຂົາເຈົ້າຢາກລ້ຽງເຈົ້າກໍລ້ຽງ ເຂົາເຈົ້າໃຫ້ບໍ່ລ້ຽງ ເຈົ້າໃຫ້ຄົນອື່ນລ້ຽງ ຂ້ອຍບໍ່ລ້ຽງ. ເອົ້າ ຄືເວົ້າຈັ່ງຊັ້ນເນາະ ບາດນີ້. ບໍ່ເປັນຫຍັງ ແມ່ຊິລ້ຽງເຈົ້າເອງ ຕາມກຳຕາມເວນແມ່ນີ້ແຫຼະ. ໂອ້ຍ ແມ່ນີ້ໄປໃສນໍ ເຮືອນຊານນີ້ກໍບໍ່ກວາດ. ກອກໆ ແພງສີຢູ່ເຮືອນບໍ່? ແມ່ນຫຍັງສ່ຽວ? ເອີ ເຂົ້າມາ ເຂົ້າມາ. ວ່າຊິມາຊວນໂຕໄປໂຮງຮຽນມື້ອື່ນ. ໂອ້ຍ ມື້ອື່ນເຂົ້າໂຮງຮຽນຫວາ? ແມ່ນ. ເອີ ໄປ. ມີເບິດແລ້ວບໍ່ກະເປົານະ? ມີເບິດແລ້ວ ມື້ວານນີ້ແມ່ພາໄປຊື້ເຄື່ອງ. ໂອ້ຍ ລືມ ກະເປົາທັງປຶ້ມອີ່ຫຍັງມີບັກຫຼາຍໆ ເຮີ້ຍ ແມ່ພາໄປຕະຫຼາດເຊົ້າມື້ວານນີ້. ໂອ້ຍ ລືມຊັກເຄື່ອງ ໄປຊັກເຄື່ອງກ່ອນ. ເອີ ເຮົາກໍຊິໄປຊັກເຄື່ອງຄືກັນ ໄປ. ໄດ້ຍິນເອື້ອຍຈົ່ມວ່າໄດ້ໄປໂຮງຮຽນ ເຮົາກໍຊິໄດ້ໄປບໍ່? ອີ່ແມ່ຊິຊື້ເຄື່ອງໃຫ້ເຮົາບໍ່? ອ້າວ ຂັນທະລີ ເຈົ້າມາຊອມເບິ່ງເອື້ອຍເວົ້າກັນຫວາ? ໂດຍ. ເຈົ້າຄືເຮັດຈັ່ງຊັ້ນ? ລູກກໍຢາກໄດ້ເຄື່ອງຄືກັນກັບເອື້ອຍ. ບໍ່ໄປ ເຈົ້າບໍ່ໄປໂຮງຮຽນ ເຈົ້າພິການນີ້ໄປຍາກ. ຢູ່ເຮືອນນຸ່ງເຄື່ອງໂຕເປັນແນວນີ້ແຫຼະ ເສື້ອຂາດຫັ້ນ ເອື້ອຍໄປໂຮງຮຽນນຸ່ງເສື້ອໂຕງາມ. ບໍ່ໃຫ້ໄປ ຢູ່ນີ້ແຫຼະ. ໄປໂຮງຮຽນກຽມເຄື່ອງແລ້ວລະບໍ່? ແລ້ວແລ້ວ. ແມ່ ຂໍເງິນແດ່ແມ່ ແມ່ເອີຍ ຂໍເງິນແດ່ ຂໍເງິນແດ່. ຮ້ອງດັງແທ້ເນາະ. ເອີ ແລ້ວຢ້ານບໍ່ໄດ້ເງິນນະ. ບໍ່ໃຫ້ ໄປ ຮຽນຊະລູກໄປ. ອ້າວ ລູກເດ້ ເອົາໄປຊິ ໄປ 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 ໄປເຮັດຫຍັງໄປໂຮງຮຽນຫັ້ນນະ ໄປກໍເປືອງເງິນເປືອງຄຳອີ່ແມ່. ອີ່ແມ່ ຈັບລົດໄປເລີຍ ໄປເລີຍ ໄປເລີຍ ໄປເລີຍ. ຢູ່ເຮືອນນີ້ຫ້າມໄຫ້ ມິດ ນຸ່ງເສື້ອໂຕຂາດຢູ່ເຮືອນ ເອື້ອຍໄປໂຮງຮຽນນຸ່ງເສື້ອໂຕງາມ. ແມ່ນ ນີ້ເດ້ ເສື້ອເອື້ອຍແພງສີ ກໍໄດ້ໄປຄືກັນ. ກໍໄດ້ເສື້ອຄືກັນ ຂາດກະຢ່າມັນ ຊິໄດ້ໄປໂຮງຮຽນນຳເອື້ອຍແພງສີລະ. ແມ່ມັນເຕັມ ເຕັມ ໄດ້ຢູ່ ແຕ່ວ່າ ສ່ຳນີ້ລະ ຈະໃຫ້ຈັບຖ່າຍນີ້ບໍ່ໄຫວ. ອາຈານນານມາແທ້ເນາະ. ສະບາຍດີອາຈານ. ເຈົ້າ ສະບາຍດີ. ເອົາເນາະ ມື້ນີ້ເຮົາຊິມາຈົດຊື່ເຂົ້າຮຽນໃໝ່ເນາະ. ນ້ອງຊື່ຫຍັງ? ນ້ອງຊື່ແພງສີ. ນ້ອງເດ? ເອົາ ເຈົ້າ ເຈົ້າ. ນ້ອງຊື່ວາລິສາ. ໂອ້ຍ ຈົດໃຫ້ນ້ອງແດ່ ຈົດໃຫ້ນ້ອງແດ່ ເອື້ອຍແພງສີ. ເອົາ ນີ້ກະ ຈົດໃຫ້ ຮອດໂມງແລ້ວເນາະ ເບິດເວລາແລ້ວ. ໃຫ້ພວກນ້ອງເຂົາເອີ້ນເມືອໄປພັກຜ່ອນກ່ອນ ມື້ໜ້າພົບກັນໃໝ່. ໃຊ່ ອາຈານ. ເອົາ ນ້ອງເປັນຫຍັງ? ສະຫວັດດີ ນ້ອງມານຳເອື້ອຍແພງສີ. ແລ້ວນ້ອງມາຫຍັງ? ຢາກມາຮຽນໜັງສື. ເອົາ ແລ້ວເປັນຫຍັງນ້ອງບໍ່ມາຮຽນ? ແມ່ລາວບໍ່ໃຫ້ຮຽນ ລາວວ່ານ້ອງເປັນຄົນພິການ ຍ່າງບໍ່ໄດ້ ລາວບໍ່ໃຫ້ມາ. ເອົາ ແມ່ນ້ອງຄືວ່າຈັ່ງຊັ້ນ? ບໍ່ຮູ້ ລາວວ່າຮຽນກໍເປືອງເງິນເປືອງຄຳ ລາວບໍ່ໃຫ້ມາ. ເອົາເນາະ ຄັນຊັ້ນບໍ່ຕ້ອງໄຫ້ ບໍ່ຕ້ອງໄຫ້ ດຽວອາຈານຊິໄປລົມນຳແມ່ໃຫ້ເນາະ. ແມ່ວ່າອາຈານ ນ້ອງຕັ້ງໃຈຮຽນເດີ. ໂດຍ ຂອບໃຈອາຈານ. ຢູ່ຄລີນິກຝຣັ່ງນີ້ນະ ໂຕຄລີນິກຝຣັ່ງເລີຍລະ ເດີນໄປບ້ານຄລີນິກຝຣັ່ງ. ກອກ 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 ກອກ. ເອົາ ສະບາຍດີອາຈານ. ຢູ່ ເຊີນນັ່ງ. ມາເນາະ ມີຕຶກໃໝ່ບ່ອນຂ້າງໆ ວຽງຈັນເຊັນເຕີ. ອາຈານມາມື້ນີ້ມີຫຍັງເນາະ? ນາງແພງສີລາວຮຽນບໍ່ເກັ່ງບໍ? ບໍ່ ມື້ນີ້ອາຈານມາເວົ້າເລື່ອງນາງຄັນທາລີ. ເອົ້າ ລາວນຳເອື້ອຍລາວໄປໂຮງຮຽນບໍ? ແມ່ນແລ້ວ ຍິນລາວວ່າລາວຢາກເຂົ້າຮຽນ ເປັນຫຍັງແມ່ຈຶ່ງບໍ່ໃຫ້ລາວເຂົ້າຮຽນ? ບໍ່ໃຫ້ລາວຮຽນດອກ ຮຽນໄປກໍເສຍເງິນ ເປືອງເງິນເປືອງຄຳ ລາວພິການໄປໂຮງຮຽນຍາກ. ເອົາ ແມ່ເວົ້າຈັ່ງຊັ້ນບໍ່ໄດ້ເດີ. ດຽວນີ້ມີຫຼາຍສູນທີ່ເຂົາເຈົ້າຮັບຄົນພິການໄປຮຽນວິຊາຊີບ ຄືສູນພັດທະນາແມ່ຍິງພິການລາວຫັ້ນເດ ທີ່ເພິ່ນຮັບແມ່ຍິງວິຊາຊີບ. ອ້າວ ແມ່ນຊັ້ນບໍ? ຊັ້ນຂ້ອຍກໍຊິໃຫ້ລາວໄປຮຽນ ຄັນມີແທ້ນະ. ເຈົ້າເນາະ ຄັນຊັ້ນອາຈານເມືອກ່ອນເດີ. ໂດຍ ຂອບໃຈ. ແພງສີເອີຍ ແພງສີ ຄັນທາລີ. ໃຫ້ນ້ອງໄປໂຮງຮຽນນຳແດ່ເດີ ມື້ອື່ນນະ. ໄປເຮັດຫຍັງກໍອີ່ແມ່? ເບິ່ງແມ່ຍັງບໍ່ບອກຫຍັງ ລາວກຽມເຄື່ອງວ່າຊິໄປ ດຽວເມື່ອລາວໄປກໍເປືອງເງິນເປືອງຄຳອີ່ແມ່ ໄປກໍໜ້າອາຍອີກ. ເງິນເຂົາກໍບອກ ບໍ່ ມື້ອື່ນໃຫ້ນ້ອງໄປນຳ ມື້ອື່ນໃຫ້ນ້ອງໄປນຳເດີ. ບໍ່ ໜ້າອາຍໝູ່. ນ້ອງກໍຢາກມີຄວາມຮູ້ຄືກັນ ໃຫ້ນ້ອງໄປນຳ. ລັກເອົາເຄື່ອງເອື້ອຍມາໃສ່ນີ້ນະ ອີ່ແມ່ໃຫ້ນ້ອງໃສ່ຫຍັງ ໃຫ້ອີ່ແມ່ໂລດນີ້ ໃຫ້ເລີຍ. ບໍ່ ມື້ອື່ນໃຫ້ນ້ອງໄປນຳເດີ. ບໍ່ ໜ້າອາຍເຂົາ. ລູກບໍ່ຮັກນ້ອງບໍ? ລາວເກີດມາພິການເນາະ. ນ້ອງກໍຢາກໄປນຳ ມື້ອື່ນໃຫ້ນ້ອງໄປນຳຊະເດີ. ໄປກໍໄປແມ່. ໄປ ແມ່ຊິພາໄປຊື້ເຄື່ອງ. ເອົ້າ ແພງສີ ນ້ອງຈະມາເຮັດຫຍັງ? ເຮີ້ຍ. ບໍ່ຢາກເອົາມາດອກ ອີ່ແມ່ໃຫ້ເອົາມາ. ໃຫ້ນ້ອງຮຽນນຳແດ່. ແມ່ບອກເອົານ້ອງມາຮຽນ. ເອື້ອຍເຂົາ. ສະບາຍດີອາຈານ. ເອົາເນາະ ມື້ນີ້ເຮົາຈະມີນັກຮຽນເຂົ້າມາໃໝ່ ຄືນາງຄັນທາລີ ຊິມາເຂົ້າມາຮຽນນຳພວກເຮົາເນາະ. ມື້ນີ້ເຮົາຊິໃຫ້ພວກນ້ອງເຮັດວຽກບ້ານກ່ອນເນາະ. ເຮັດວຽກບ້ານຖ້າອາຈານເດີ. ຂອບໃຈ. ໂອ້ຍ ຈັກແມ່ນຄິດອີ່ຫຍັງກໍ ຫາຊິບໍ່ເຮົາຮຽນໄດ້ວ່າຕົວເອງເກັ່ງບໍ່ຕິ? ເອົາ ເປັນຈັ່ງໃດພວກນ້ອງ? ແລ້ວແລ້ວບໍ່? ແລ້ວແລ້ວ. ເອົາເນາະ ເຮົາຊິມາຕອບບົດຮຽນກັນເນາະ. ໃຫ້ອາສາສະໝັກຂຶ້ນມາຕອບກ່ອນ. ແມ່ນໃຜກໍເປັນອາສາສະໝັກ? ນ້ອງ ນ້ອງ. ເອົາເນາະ ນາງຝົນລາວຍົກຊ້າກວ່າໝູ່ ໃຫ້ລາວຕອບກ່ອນ. ນາງຝົນ ມື້ນີ້ເຮົາຊິຖາມເລື່ອງເລກເນາະ. 2 ບວກ 2 ອອກເທົ່າໃດ? ຫ້າ. ຜິດ. ແລ້ວໃຫ້ນາງແພງສີ 2 ບວກ 2 ອອກເທົ່າໃດ? ເກົ້າ. ຜິດ. ບາດນີ້ເຮົາຊິໃຫ້ນາງຂັນທາລີຕອບເນາະ. ນາງຂັນທາລີ 2 ບວກ 2 ອອກເປັນເທົ່າໃດ? ສີ່. ຖືກ. ພວກນ້ອງຕ້ອງເບິ່ງນາງຂັນທາລີເປັນຕົວຢ່າງເດີ. ເຖິງແມ່ນລາວຈະເປັນພິການ ແຕ່ລາວກໍສາມາດຮູ້ກວ່າພວກເຈົ້າ. ເອົາເນາະ ຕໍ່ໄປນະ ໃຫ້ພວກນ້ອງເບິ່ງຕົວຢ່າງນະ ເປັນນາງຂັນທາລີ ຊ່ວຍເຫຼືອລາວໃນການໄປມາເດີ. ຂອບໃຈອາຈານ. ເອົາເນາະ ລະຄອນຂອງພວກເຮົາກໍຈົບພຽງເທົ່ານີ້. ຂໍຂອບໃຈ.